ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໃນນາມຄະນະປະທານກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທັງເປັນປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ໄດ້ຕາງໜ້າໃຫ້ລັດຖະບານລາຍງານກ່ຽວກັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຊ່ວງທີ 1 ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ໄລຍະທາງ 147 ກິໂລແມັດ ໃນຮູບແບບ BOT ຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນວັນທີ 24 ມີນາ 2026 ທີ່ສະພາແຫ່ງຊາດ. ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນທາງດ້ານການເຊື່ອມໂຍງ, ເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026 ເຖິງປີ 2030 ຊຶ່ງເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າໃນບັນດາໂຄງການບຸລິມະສິດຂອງກອງປະຊຸມຮ່ວມມືທະວິພາຄີ ລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ ແຕ່ປີ 2021 ເປັນຕົ້ນມາ. ພ້ອມທັງສອດຄ່ອງກັບແຜນການເຊື່ອມໂຍງຕາມແລວທາງເສດຖະກິດຕາເວັນອອກ ຕາເວັນຕົກ ຕາມນະໂຍບາຍໃນການຫັນຈາກປະເທດທີ່ບໍ່ມີຊາຍແດນຕິດທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອຫວຸງອາງ ສສ ຫວຽດນາມ ມີໄລຍະທາງທັງໝົດປະມານ 562 ກິໂລແມັດ, ຊຶ່ງໃນນັ້ນໄດ້ແບ່ງອອກເປັນສາມຊ່ວງໄລຍະຄື ຊ່ວງໄລຍະທີ 1 ຫຼືວ່າ 1A ແຕ່ຕົວເມືອງທ່າແຂກ ຫາ ມູຢາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ, ຊຶ່ງໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບບໍລິສັດ ປິໂຕຣຽມ ເທຣດດິງ ລາວ ມະຫາຊົນ ເພື່ອສຶກສາສຳຫຼວດ ແລະ ອອກແບບລະອຽດໂຄງການ ໃນວັນທີ 15 ຕຸລາ 2019. ສອງ ຊ່ວງທີ 2 ທີ່ 1B ແລະ ມູຢາ ແຂວງກວາງບິງ ຫາ ທ່າເຮືອຫວຸງອາງ ແຂວງຮ່າຕິງ ໄລຍະທາງ 103 ກິໂລແມັດ. ບໍລິສັດ ປິໂຕຣຽມ ເທຣດດິງ ລາວ ມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບບໍລິສັດຫຸ້ນສ່ວນກຸ່ມເຣວກາ ຫຼືວ່າ ເຣວກາ ກຣຸບ ຈອຍ ສະຕັອກ ຄອມພານີ ຄັ້ງວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ, ຊຶ່ງປັດຈຸບັນກຳລັງດຳເນີນບັນດາຂະບວນການອະນຸມັດຢູ່ໃນ ສສ ຫວຽດນາມ ຕາມລະບຽບການ. ສາມ ຊ່ວງທີ 2 ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ໄລຍະທາງ 312.8 ກິໂລແມັດ ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບບໍລິສັດ ປິໂຕຣຽມ ເທຣດດິງ ລາວ ມະຫາຊົນ ໃນຄັ້ງວັນທີ 29 ມິຖຸນາ 2022. ປັດຈຸບັນໄດ້ຮັບການເຫັນດີທາງດ້ານຫຼັກການໃຫ້ຕໍ່ MOU ໂຄງການດັ່ງກ່າວຕື່ມ ເພື່ອໃຫ້ມີເວລາໃນການສຶກສາຄວາມເປັນໄປໄດ້ຢ່າງລະອຽດ ແລະ ຮອບດ້ານ. ເຊິ່ງຄວາມຄືບໜ້າ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງແຂວງຄຳມ່ວນ. ພ້ອມດຽວກັນນັ້ນ, ກໍໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກການຈັດຕັ້ງປະຕິບັດໂຄງການດັ່ງກ່າວ ທາງດ້ານເສດຖະກິດ, ເຕັກນິກ. ໂຄງການໄດ້ຖືກຮັບຮອງບົດທົບທວນຄືນການສຶກສາຄວາມເປັນໄປໄດ້ FS ທາງດ້ານເສດຖະກິດ, ເຕັກນິກໂຄງການແລ້ວ, ໄດ້ຮັບຮອງຜົນການສຳຫຼວດອອກແບບວິສະວະກຳເບື້ອງຕົ້ນ ຫຼືວ່າ Pre-FEED ກ່ອນການສຳຫຼວດອອກແບບລະອຽດ Detail Design ຂອງໂຄງການ. ໂຄງການມີອັດຕາຜົນຕອບແທນ Project IRR ເທົ່າກັບ 7.1% ແລະ Equity IRR ເທົ່າກັບ 11.2% ແລະ ມີໄລຍະເວລາຂອງການຄືນທຶນ 14 ປີ. ລາງລົດໄຟເປັນລາງມາດຕະຖານສາກົນ 1.435 ແມັດ ຄືກັບທາງລົດໄຟລາວ-ຈີນ ແລະ ນຳໃຊ້ເຕັກໂນໂລຊີສາກົນ. ເປົ້າໝາຍການນຳໃຊ້ເພື່ອຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າພາຍໃນປະເທດ ແລະ ພາກພື້ນ. ຄວາມໄວອອກແບບຂົນສົ່ງໂດຍສານ 150 ກິໂລແມັດຕໍ່ຊົ່ວໂມງ ແລະ ຂົນສົ່ງສິນຄ້າໃນລະດັບ 80 ກິໂລແມັດຕໍ່ຊົ່ວໂມງ. ປະກອບສ່ວນຕໍ່ເສດຖະກິດສັງຄົມ 21.99 ຕື້ໂດລາ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນ 76.33 ຕື້ໂດລາ, ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ ແລະ ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.60 ຕື້ໂດລາ, ສາມາດສ້າງວຽກເຮັດງານທຳຈາກປີ 2030 ເປັນຕົ້ນໄປ ຈຳນວນ 853 ຄົນຕໍ່ມື້ ແລະ ປີ 2050 ຈຳນວນ 10,133 ຄົນຕໍ່ມື້. ປະລິມານຂົນສົ່ງສິນຄ້າຈາກຈຳນວນ 5,079 ໂຕນຕໍ່ມື້ໃນປີ 2030 ເປັນຕົ້ນໄປ ແລະ ເພີ່ມຂຶ້ນເປັນ 47,133 ໂຕນຕໍ່ມື້ໃນປີ 2050. ຄາດຄະເນມູນຄ່າການລົງທຶນທັງໝົດ 1,339 ລ້ານໂດລາ, ອາຍຸສຳປະທານ 50 ປີ, ນັບແຕ່ມື້ໃຫ້ການບໍລິການເປັນຕົ້ນໄປ COD ແລະ ສາມາດສະເໜີຄຳຮ້ອງການຂໍຕໍ່ອາຍຸສຳປະທານກ່ອນມື້ສິ້ນສຸດສັນຍາສຳປະທານ 3 ປີ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນວັນທີ 24 ມີນາ 2026, ທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດຊຸດທີ 10 ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳເຫັນກ່ຽວກັບການພິຈາລະນາຮັບຮອງທາງດ້ານຫຼັກການ ໂຄງການທາງລົດໄຟ, ໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT ເພື່ອສືບຕໍ່ໃຫ້ ສປປ ລາວ ເປັນປະເທດເຊື່ອມໂຍງ ເຊື່ອມຈອດທີ່ແທ້ຈິງ. ລັດຖະບານຈຶ່ງໄດ້ກຳນົດໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ເປັນໂຄງການບຸລິມະສິດທີ່ນອນຢູ່ໃນເປົ້າໝາຍໜຶ່ງຂອງແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ຄັ້ງທີ 10 2026 ເຖິງປີ 2030. ສຳລັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ແມ່ນບໍລິສັດເອກະຊົນພາຍໃນເປັນຜູ້ພັດທະນາໂຄງການດ້ວຍຮູບແບບ BOT ເປັນການເຊື່ອມໂຍງ ເຊື່ອມຈອດກັບ ສສ ຫວຽດນາມ ທີ່ເປັນເພື່ອນມິດຍຸດທະສາດ ເພື່ອເປັນການຮັດແໜ້ນການພົວພັນຮ່ວມມືລະຫວ່າງສອງປະເທດ, ອຳນວຍຄວາມສະດວກການຂົນສົ່ງ ແລະ ທາງດ້ານອື່ນໆ, ຊຶ່ງຈະຊ່ວຍໃຫ້ປະເທດລາວມີທາງອອກສູ່ທະເລໃກ້ທີ່ສຸດ ຜ່ານທ່າເຮືອວຸ່ງອ່າງ, ເປັນການເປີດປະຕູການຄ້າສູ່ຕະຫຼາດໂລກ. ທາງລົດໄຟລາວ-ຫວຽດນາມ ບໍ່ແມ່ນພຽງແຕ່ເສັ້ນທາງຄົມມະນາຄົມເທົ່ານັ້ນ, ແຕ່ແມ່ນເສັ້ນເລືອດໃຫຍ່ທາງເສດຖະກິດທີ່ຈະຊ່ວຍຍົກລະດັບຖານະຂອງ ສປປ ລາວ ໃນເວທີສາກົນ. ໃນນາມຄະນະປະຈຳສະພາຊຸດທີ 10 ແມ່ນເຫັນດີຮັບຮອງເອົາທາງດ້ານຫຼັກການແບບມີເງື່ອນໄຂ, ໂດຍໃຫ້ລັດຖະບານເຈລະຈາ ແລະ ເຊັນສັນຍາສຳປະທານໂຄງການ ແລະ ພາຍຫຼັງເຊັນສັນຍາແລ້ວ ຕ້ອງຮ່າງເອກະສານຊ້ອນທ້າຍຈຳນວນ 29 ສະບັບໃຫ້ສຳເລັດພາຍໃນ 6 ເດືອນ ແລະ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດ, ຈຶ່ງສະເໜີບາງຄຳເຫັນ ຄື ໜຶ່ງ ໃຫ້ລັດຖະບານຊີ້ນຳຄະນະເຈລະຈາ ຫຼື ຄະນະຮັບຜິດຊອບໂຄງການກວດກາຄືນຮ່າງສັນຍາສຳປະທານໃຫ້ລະອຽດຮັດກຸມ. ສະເໜີໃຫ້ລັດຖະບານແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເອກະສານຊ້ອນທ້າຍ 29 ສະບັບ ໃຫ້ມີຄວາມຊັດເຈນ, ຮັດກຸມ ແລະ ສະເໜີໃຫ້ມີທີ່ປຶກສາທາງດ້ານກົດໝາຍເບື້ອງລັດຖະບານ ໃນການຕີຄວາມໝາຍເນື້ອໃນຮ່າງສັນຍາ ແລະ ເນື້ອໃນເອກະສານທີ່ຕິດພັນກັບສັນຍາສຳປະທານ ເພື່ອຮັບປະກັນທາງດ້ານເນື້ອໃນໃຫ້ມີຄວາມລະອຽດ, ຈະແຈ້ງ, ຮັດກຸມ ແລະ ສຳເລັດຕາມເວລາທີ່ກຳນົດ. ສອງ ໃຫ້ລັດຖະບານເອົາໃຈໃສ່ຕໍ່ວຽກງານການຊົດເຊີຍຜົນກະທົບໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ. ຕ້ອງມີການສຶກສາ, ເກັບກຳ ແລະ ປະເມີນຜົນກະທົບຢ່າງລະອຽດ, ຮອບຄອບ ແລະ ຄົບຖ້ວນ ຕໍ່ຜົນກະທົບທາງດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ, ເປັນຕົ້ນແມ່ນເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກທີ່ນອນໃນແລວທາງລົດໄຟ ຫຼື Existing Outrage Zone, ເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກນອກແລວທາງລົດໄຟ ແຕ່ມີຜົນກະທົບຈາກການກໍ່ສ້າງ ຫຼືວ່າ Affected Area. ການແກ້ໄຂເນື້ອທີ່ດິນທີ່ເຫຼືອ ທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້, ດິນເຫຼືອໜ້ອຍ, ດິນບໍ່ມີທາງເຂົ້າອອກ, ເປັນດິນຕາບອດ. ພ້ອມກັນນັ້ນ, ລາຄາຫົວໜ່ວຍຊົດເຊີຍຕ້ອງກຳນົດໃຫ້ລະອຽດ ແລະ ສົມເຫດສົມຜົນ, ບໍ່ໃຫ້ຜູ້ຖືກຜົນກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫົວໜ່ວຍຫຼຸດໂຕນກັນຫຼາຍກັບລາຄາຫົວໜ່ວຍຕາມທ້ອງຕະຫຼາດ. ໃຫ້ຈ່າຍຄ່າຊົດເຊີຍໃຫ້ສຳເລັດກ່ອນການຈັດຕັ້ງປະຕິບັດການກໍ່ສ້າງ. ສາມ, ສຳລັບທາງເຂົ້າອອກສະຖານີຂົນສົ່ງໂດຍສານ ແລະ ສິນຄ້າ ຕ້ອງໄດ້ສຶກສາສຳຫຼວດອອກແບບກໍ່ສ້າງ ແລະ ຊົດເຊີຍໃຫ້ສຳເລັດ ຈຶ່ງໃຫ້ຈັດຕັ້ງປະຕິບັດໂຄງການ. ພ້ອມກັນນັ້ນ, ສະເໜີໃຫ້ໂຄງການຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອທີ່ຂົນດິນ ຫຼື ຫີນ ແລະ ອື່ນໆ ອອກຈາກເຂດກໍ່ສ້າງອຸໂມງ ໃສ່ດິນເປົ່າວ່າງ ຫຼື ດິນປະຊາຊົນ ຕ້ອງໄດ້ຮັບການຍິນຍອມຈາກເຈົ້າຂອງດິນ, ພ້ອມທັງເຮັດບົດບັນທຶກສອງຝ່າຍທີ່ມີພາກລັດເປັນພະຍານຮັບຮູ້ນຳ. ສີ່, ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການນຳເຂົ້າວັດສະດຸ, ອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວ ແລະ ສິນຄ້າອື່ນໆຢ່າງເຄັ່ງຄັດ. ຫ້າ, ໃຫ້ລັດຖະບານຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງ, ຕິດຕາມກວດກາໃນໄລຍະກໍ່ສ້າງ, ພ້ອມທັງມີກົນໄກການປະສານງານຂອງຂະແໜງການດຽວກັນ ຫຼື ຂະແໜງການທີ່ກ່ຽວຂ້ອງລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງເພື່ອບໍ່ໃຫ້ຖິ້ມຄວາມຮັບຜິດຊອບຊຶ່ງກັນແລະກັນ. ຫົກ, ເນື່ອງຈາກໂຄງການດັ່ງກ່າວເປັນໂຄງການຂະໜາດໃຫຍ່ ແລະ ມີລັກສະນະຍຸດທະສາດ, ການຄົ້ນຄວ້າເນື້ອໃນຮ່າງສັນຍາ ນອກຈາກກະຊວງທີ່ກ່ຽວຂ້ອງຂອງລັດຖະບານແລ້ວ, ຄວນມີຫຼາຍພາກສ່ວນເຂົ້າຮ່ວມແຕ່ຫົວທີ, ເປັນຕົ້ນແມ່ນ ກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ, ອົງການໄອຍະການປະຊາຊົນສູງສຸດ. ພ້ອມກັນນັ້ນ, ຕ້ອງໄດ້ກຳນົດເອົາໂຄງການນີ້ເປັນໂຄງການເປົ້າໝາຍ, ຕິດຕາມກວດກາເລີ່ມແຕ່ຫົວທີ ຕາມດຳລັດ 01/ລບ ລົງວັນທີ 6 ມັງກອນ 2021 ເພື່ອຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ກວດສອບໄດ້. ແລະ ເຈັດ, ສະເໜີໃຫ້ລັດຖະບານຄົ້ນຄວ້ານະໂຍບາຍແຮງງານ ເພື່ອດຶງດູດແຮງງານລາວເຂົ້າໃນການຮັບໃຊ້ໂຄງການກໍ່ສ້າງທາງລົດໄຟດັ່ງກ່າວ ເພື່ອຫຼຸດຜ່ອນແຮງງານລາວໄປອອກແຮງງານຢູ່ຕ່າງປະເທດ. ເຈົ້າ, ທັງໝົດນີ້ແມ່ນຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ. ຖ້າຫາກວ່າພໍເປັນປະໂຫຍດກໍຢ່າລືມກົດ Subscribe ກົດໄລ ກົດແຊໃຫ້ກັບຊ່ອງ ອີນ້ອຍ Channel ນີ້ແດ່ເດີເຈົ້າ. ຂອບໃຈ, ສະບາຍດີ.